ທັກທາຍສະບາຍດີເນາະທຸກຄົນ, ມື້ນີ້ສາວນ້ອຍກໍຊິມານຳສະເໜີເມນູຕົ້ມເຂົ້າປຽກເນາະ. ຕອນນີ້ກໍຕົ້ມນ້ຳຊຸບຢູ່, ນ້ຳຊຸບແມ່ນຈະໄດ້ໃສ່ລູກໝູເນາະ ກັບລູກຊີ້ນປາຫັ້ນນະ, ເປັນຕາແຊບຕາແຊບໄດ໋ພີ່ນ້ອງເອີຍ. ຫຼັງຈາກລອກກັນຕົ້ມນ້ຳຊຸບ ເຮົາກໍຊິມາຕຽມຜັກ ຕຽມອີ່ຫຍັງໄວ້ກິນກັບ ມີກະປິ ມີຫອມຈຽວ ແລ້ວກະມີນ້ອງສາວຄົນງາມເພິ່ນມາກິນນຳເນາະ. ມື້ນີ້ກະຊິແມ່ນຊິໄດ້ກິນກັນສາມຄົນ. ບ່າວກຽດກະເສີບນ້ຳເຢັນໆໃຫ້ກິນ. ໃນລະຫວ່າງທີ່ລໍກິນນ້ຳເຢັນໆ ສາວນ້ອຍກະໄດ້ໄປລ້າງເຂົ້າເປະເນາະພີ່ນ້ອງ. ເຂົ້າເປະທີ່ເຮົາຊື້ມື້ນີ້ແມ່ນເຂົ້າເປະ 1 ໂລເນາະ, ເຂົ້າເປະ ຫຼືວ່າກວຍຈັບຢວນນັ້ນເອງ. ຕອນແລກກະວ່າຊິເອົາອອກບໍ່ເບິດ ແລ້ວວ່າຊິດຶງອອກໜ້ອຍໜຶ່ງ, ຖ້າເຮົາລ້າງໝົດມັນຊິເສຍ ຫຼືວ່າມັນຊິເນົ່າເນາະ. ກະເລີຍວ່າ ເອີຍ ຖອກດຶງຍາກ ກະເລີຍຖອກອອກໝົດເລີຍຊະ. ມາແລ້ວກະດຶງເອົາປະມານເຄິ່ງ ກາຍເຄິ່ງນີ້ແຫຼະເນາະ. ມາແລ້ວກະລ້າງ ລ້າງ ລ້າງ ເທນ້ຳມັນອອກ ເທນ້ຳມັນອອກນີ້ໃຫ້ນ້ຳມັນໃສເນາະ. ຖ້າເຮົາບໍ່ເທອອກນີ້ ເວລາເຮົາໄປຕົ້ມແລ້ວມັນຊິເປັນນ້ຳແບບຂຸ່ນໆຫັ້ນນະ ແບບມັນຊິເປັນເອຍະໆຢູ່. ສາວນ້ອຍມັກກິນແບບນ້ຳໃສໆ ກະເລີຍວ່າເອົາມາລ້າງໃຫ້ມັນ ນ້ຳມັນໃສເນາະ ແລ້ວກະຈັ່ງເອົາໄປຕົ້ມຫັ້ນນະພີ່ນ້ອງ. ຄວາມແຊບມັນກະແຊບຢູ່ນະ ເສັ້ນກະເປະອ່ອນໆນຸ້ມໆນີ້ແຫຼະ. ລ້າງແລ້ວ ລ້າງແລ້ວແລ້ວໃນຂະນະນີ້ ລ້າງແລ້ວ ແລ້ວກະແມ່ນຈັບໃສ່ໂຫດຈິ້ວຂອງເຮົານັ້ນເອງ. ໂຫດນີ້ກະຄືໂຫດຈິ້ວທີ່ສາວນ້ອຍໜຶ້ງເຂົ້າທຸກມື້ນັ້ນແຫຼະເນາະ. ຈັບໃສ່ໂຫດຈິ້ວເພື່ອໃຫ້ນ້ຳມັນສະເດັດເນາະພີ່ນ້ອງ ລະຫວ່າງທີ່ເຮົາລໍນ້ຳຊຸບເນາະ. ແຕ່ວ່າໃນຂະນະນີ້ເຮົາກະໄປຕົ້ມເລີດເພື່ອຈະກຽມມາໃສ່ກັບເຂົ້າປຽກນັ້ນເອງ. ເລີດນີ້ກະສຳລັບສາວນ້ອຍມັກເນາະ, ຊື້ມາແຕ່ຕະຫຼາດແລ້ວກະມາຕົ້ມໃໝ່ນະ ຢ້ານມັນມີກິ່ນເໝັນ. ຕອນນີ້ກິນນ້ຳເຢັນໆກ່ອນ. ບາດນີ້ໃນຂະນະນີ້ກະມາເຖິງຂັ້ນຕອນການໂລກເຂົ້າເປະແລ້ວເດີຈ້າ, ໃກ້ຊິໄດ້ກິນແລ້ວ. ຕັດພາບມາອີກທີກະເສັດລຽບຮ້ອຍແລ້ວພີ່ນ້ອງ, ຢູ່ໃນຖ້ວຍແລ້ວ. ເປັນຕາແຊບ ເປັນຕາແຊບ. ມາເດີ ມາກິນນຳສາວນ້ອຍເດີ. ນີ້ໜ້າຕາກະຊິເປັນແບບນີ້ ມີລູກຊີ້ນ ມີລູກໝູເນາະ, ເຄື່ອງຄຽງກະມີຫຼາຍຢູ່ໄດ໋ ມີຜັກກັບອີ່ຫຍັງ. ຕອນນີ້ເຂົ້າປຽກເຮົາກະພ້ອມຮັບປະທານ ຫຼືວ່າພ້ອມກິນແລ້ວເນາະພີ່ນ້ອງເນາະ. ຊິມເບິ່ງກ່ອນນາວ່າແຊບບໍ່. ຊິມເຂົ້າໄປຄຳທຳອິດເນາະ, ກຶບເຂົ້າໄປ ໂອ້ ແຊບຫຼາຍ. ມາເດີ ມາເດີ ເພິ່ນວ່າ. ກັດຜັກກັບກະປິເຂົ້າໄປ ໂອ້ຍ ຈະແມ່ນແຊບຄັກແທ້ເນາະ. ອັນນີ້ແຫຼະເພິ່ນວ່າຄວາມສຸກຢູ່ເມືອງຄົນ ມີແຕ່ກິນກັບຫຼິ້ນນີ້ແຫຼະ. ບໍ່ໄດ້ຫຼິ້ນໄດ໋ດຽວນີ້ນະພີ່ນ້ອງເອີຍ, ຫາເງິນຈົນຊິເປັນຊິຕາຍແລ້ວ. ຕັດພາບມາອີກທີກະມີນ້ອງສາວ ແລ້ວກະມີບ່າວເກດເນາະ ກິນນຳກັນ ແຊບໆ. ນ້ອງສາວເພິ່ນກະທັອບເປີດ້ວຍຫອມຈຽວ ພີ່ນ້ອງເອີຍ, ທັງເວົ້າທັງໂຫເນາະ. ແນວໄດ້ກິນຂອງແຊບເດ້, ແຊບບໍ່ແຊບກະຍອງເອົານີ້ແຫຼະເນາະ, ແນວເຮັດເອງ. ເວົ້າບໍ່ແຊບເທື່ອໜ້າຊິບໍ່ຕົ້ມມາກິນແຫຼະ. ເຮັດ ຂັ້ນຕອນຕໍ່ໄປກະເນາະ ການກິນກະແຕກຕ່າງກັນຫັ້ນນະພີ່ນ້ອງ. ແບບວ່າບາງຄົນກະມັກສົ້ມ ມັກຫວານ ມັກແຊບ ມັກໂນ ກະຄືປຸງເອົາຕາມໃຈມັກເລີຍ. ສຳລັບສາວນ້ອຍນີ້ບໍ່ມັກກິນສົ້ມເນາະ, ກິນແບບຕົ້ມມາແລ້ວກະກິນເລີຍ, ແບບກິນແບບຈືດໆແດ່ໜ້ອຍໜຶ່ງເນາະ. ເຈົ້າເອີຍ ກວ່າຂ້ອຍຊິໄດ້ເຮັດຕົ້ມເຂົ້າເປະກິນແຕ່ລະເທື່ອນີ້ກະ ເວົ້າຊິຄົບຮອບເດືອນພຸ້ນແຫຼະເນາະ, ເພາະວ່າສາວນ້ອຍກະບໍ່ຄ່ອຍມີເວລາຫັ້ນນະ ມາຫາເງິນກະຢູ່ປະເທດໄທເນາະ, ກະມີແຕ່ເຮັດງານເນາະ, ວັນຢຸດກະບໍ່ໄດ້ຢຸດຫຼາຍ, ຢຸດເດືອນລະສອງມື້, ຖ້າຢຸດຫຼາຍພັດໄດ້ເງິນໜ້ອຍເນາະ. ເຮັດແນວໃດລະມາຫາເງິນກະຕ້ອງຕັ້ງໃຈຫາເງິນ. ຮອດຍາມຢຸດແລ້ວກະພາກັນໄປຫາຊື້ຂອງມາເຮັດກິນ, ເຮັດກິນກະເຮັດກິນຕາມໃຈປາກ, ກະກິນແບບຕົ້ມເຂົ້າເປະມື້ນີ້ແບບຊິແຊບໆໂນໆແດ່ແຫຼະເນາະ. ເວົ້າເລື່ອງເຮັດກິນກະ ຂ້ອຍກະເຮັດກິນກະບໍ່ຄ່ອຍແຊບປານໃດດອກ ເພາະວ່າບໍ່ຄ່ອຍມັກເຮັດຫັ້ນນະ. ແຕ່ມື້ນີ້ຄິດຢາກແຮງໆ ຄິດຢາກກິນຕົ້ມເຂົ້າປຽກ ກະເລີຍລົງມືເຮັດເອງ ພີ່ນ້ອງເອີຍ. ແຊບບໍ່ແຊບກະກິນໂລດເດີ. ສຳລັບສາວນ້ອຍເອງຊິແຊບໄດ໋ ເພາະວ່າມື້ນີ້ຢາກຫັ້ນນະ. ຄລິບນີ້ກະຊິໄດ້ຈົບພຽງເທົ່ານີ້ແລ້ວເດີຈ້າ. ບາຍບາຍ, ຄລິບໜ້າຈັ່ງພໍ້ກັນໃໝ່. ຄລິບໜ້າບໍ່ຮູ້ຊິເອົາຫຍັງມາສູ່ພີ່ນ້ອງກິນເດີຈ້າ.